ສະບາຍດີ, ເຈົ້າກຳລັງຊອກເຊົ່າຄອນໂດບໍ່? ຕອນນີ້ເຮົາມີຄອນໂດໂຕໜຶ່ງທີ່ວ່າເປັນສອງຫ້ອງນອນ ໃກ້ກັບອະນຸສາວະລີເນາະ, ອະນຸສາວະລີຢູ່ນີ້ ແລ້ວກະອັນນີ້ເປັນໂຮງຮຽນ ມຊ ວຽງຈັນເນາະ. ມາ ເຮົາໄປເບິ່ງນຳກັນເນາະ. ອັນນີ້ເປັນຕຶກຄອນໂດຂອງເຮົາເດີ ໂຕນີ້ເດີ. ໂອເຄ ຕອນນີ້ແມ່ນເຮົາມາຮອດຢູ່ໃນຫ້ອງແລ້ວເນາະ. ອັນນີ້ເປັນຊັ້ນທີ 5 ແລ້ວກະປະຕູໂຕນີ້ມີພາສເວີດຢູ່ນີ້ ແຕ່ເຮົາ ມື້ນີ້ເຮົາໃຊ້ກະແຈໄຂ ຫຼືວ່າເຮົາສາມາດສະແກນນິ້ວມືຢູ່ນີ້ເນາະ. ເອົາ ເຂົ້າມາເບິ່ງຫ້ອງນຳກັນ. ເວລາເຮົາເຂົ້າມາແລ້ວ ໂຕນີ້ເປັນ living room ເນາະ ຫຼືວ່າເປັນຫ້ອງຮັບແຂກເນາະ. ເຂົ້າມານີ້ ແລ້ວທາງນີ້ເປັນ kitchen ເນາະ ຫຼືວ່າເປັນ open kitchen ຫຼືວ່າເປັນຫ້ອງຄົວ. ອັນນີ້ເປັນຂອງອີເລັກໂທຣນິກ ພວກນີ້ເປັນພວກທີ່ວ່າເກັບເຄື່ອງບໍ ຖ້ວຍບ່ວງບໍ ຈັ່ງຊີ້ນະ. ອັນນີ້ເປັນຊິງ ເຮົາສາມາດລ້າງຖ້ວຍບ່ວງບໍ ອີ່ຫຍັງແຕ່ງກິນຢູ່ນີ້ເນາະ. ແລ້ວກະເປັນໂຕດູດອາກາດຢູ່ຈັ່ງຊີ້ນະ. ແລ້ວກະພວກນີ້ແມ່ນພວກເກັບເຄື່ອງ ອັນນີ້ແມ່ນຕູ້ເຢັນ ແລ້ວກະອັນນີ້. ແລ້ວເວລາເຮົາມາຮອດເບື້ອງນີ້ ລະມີສາມ section. ອັນນີ້ເປັນຫ້ອງນ້ຳຂອງສ່ວນລວມເນາະ. ສາມາດເຂົ້າໄປເບິ່ງທາງໃນໄດ້ເລີຍເນາະ. ແລ້ວຫຼັງຈາກນັ້ນມາຫ້ອງໂຕທີສອງ ອັນນີ້ເປັນຫ້ອງນອນນະ ເຂົ້າມາເບິ່ງໄດ້ເນາະ. ອັນນີ້ເປັນຕຽງເດີ ອັນນີ້ເປັນຕຽງ. ເວລາທີ່ເຮົາເອົາຕັ້ງອອກແລ້ວ ເຮົາໃຊ້ຣີໂມດໂຕນີ້ບີບ ກໍຄືວ່າເຮົາບີບໃຫ້ຕຽງລົງ. ເວລາທີ່ມັນລົງແລ້ວມັນຈະເປັນຕຽງເນາະ ແຕ່ເຮົາບໍ່ຢາກບີບແລ້ວ ເຮົາຢາກໂຊແນວນີ້ ເຮົາປັບຂຶ້ນໄປ. ແລ້ວກາງເວັນເຮົາສາມາດນັ່ງຮຽນຈັ່ງຊີ້ໄດ້ເນາະ. ໂອເຄ ອັນນີ້ເປັນ balcony ເນາະ. ເບິ່ງ ເຮົາໄຂ ອັນນີ້ເປັນທາງນອກ ກໍຄືວ່າ ມຊ ວຽງຈັນ ຫຼືວ່າອະນຸຢູ່ທາງນີ້ ແລ້ວກະຊັກເຄື່ອງຢູ່ນີ້. ອັນນີ້ເປັນຈັກຊັກເຄື່ອງຢູ່ທາງນອກນີ້ ສາມາດເຊັກໄດ້ເນາະ ແລ້ວກະເບິ່ງວິວພ້ອມ. ຫຼັງຈາກນັ້ນກໍເຂົ້າມາທາງນີ້ເນາະ. ຫ້ອງນີ້ເປັນ master bedroom. Master bedroom ແມ່ນເຮົາຈະມີຫ້ອງນ້ຳຢູ່ໃນຕົວເນາະ, ຫ້ອງນ້ຳຢູ່ໃນຕົວແມ່ນຕົວນີ້. ອັນນີ້ເປັນຫ້ອງນ້ຳຢູ່ໃນຕົວເລີຍ ສາມາດເຊັກໄດ້ເນາະ. ຫຼັງຈາກມີຫ້ອງນ້ຳຢູ່ໃນຕົວແລ້ວ ທາງນີ້ເປັນ master bedroom ເປັນເຄື່ອງທີ່ວ່າດີຫຼາຍເນາະ. ອັນນີ້ກະບໍ່ມີ balcony ແຕ່ເປັນ master bedroom. ລອງເຊັກເບິ່ງ. ແລ້ວກະມາທາງນີ້ຕື່ມ. ເອົາ ສະບາຍດີອີກເທື່ອໜຶ່ງເນາະ. ເມື່ອກີ້ແມ່ນເຮົາເບິ່ງຫ້ອງແລ້ວ ແຕ່ຕອນນີ້ແມ່ນເຮົາຈະເບິ່ງຢູ່ຊັ້ນເທິງເນາະ ຊັ້ນສຸດເລີຍເນາະ. ອັນນີ້ແມ່ນເຮົາຈະມີສະລອຍນ້ຳ, ສະລອຍນ້ຳແມ່ນຢູ່ຊັ້ນສູງທີ່ສຸດເລີຍເນາະ. ແມ່ນວິວຢູ່ທາງນີ້ ເຮົາກະເຊັກຢູ່ພວກນີ້ເນາະ. ອັນນີ້ສະລອຍນ້ຳ ເຫັນບໍ່? ມາເບິ່ງວິວທາງນີ້ດູ. ອັນນີ້ເປັນວິວທີ່ງາມຫຼາຍເດີ ເຫັນບໍ່? ອະນຸຢູ່ນີ້ເລີຍ ອະນຸຢູ່ນີ້ ໂຮງຮຽນ ມຊ ວຽງຈັນຢູ່ນີ້ເນາະ ເປັນວິວທີ່ງາມຫຼາຍ. ແລ້ວກະຢູ່ທາງພຸ້ນເປັນຕຶກລາຊະວົງເນາະ ຕຶກທີ່ສູງທີ່ສຸດຢູ່ໃນລາວເນາະ. ແລ້ວກະມາເບິ່ງທາງນີ້ເນາະ. ສົມມຸດວ່າເຮົາເຊົ່າຫ້ອງແລ້ວເຮົາຢູ່ໃນຕຶກນີ້ນະ ຕອນຄ່ຳບໍ ຕອນໃດທີ່ວ່າເຮົາມີແຂກມາ ເຮົາສາມາດພາມານັ່ງກິນເຂົ້າຢູ່ເທິງເນາະ ເປັນກາງຄືນກໍໄດ້ ຫຼືວ່າເຮົາເຮັດບາບີຄິວກໍໄດ້ຢູ່ທາງນີ້ເນາະ. ດຽວຊິພາໄປເບິ່ງບ່ອນນັ້ນ ເຂົາເຈົ້າເຮັດບາບີຄິວບໍ ເຂົາເຈົ້າສາມາດປີ້ງຊີ້ນບໍ ອີ່ຫຍັງຈັ່ງຊີ້ນະ. ຢູ່ນີ້ເນາະ ຢູ່ນີ້ແມ່ນເຮົາສາມາດກິນເຂົ້າບໍ ມີແຂກບໍ ດື່ມບໍ ອີ່ຫຍັງກະເຮັດປາຕີ້ຢູ່ນີ້ໄດ້ຕອນກາງຄືນເນາະ. ແລ້ວກະບ່ອນທີ່ເຂົາເຈົ້າຈະແຕ່ງກິນແມ່ນຢູ່ທາງນີ້. ສົມມຸດວ່າເຮົາມີໝູ່ບໍ ມີຄອບຄົວບໍ ຫຼືວ່າມີພີ່ນ້ອງທີ່ເຂົາເຈົ້າມາຢາມເນາະ ເຮົາສາມາດມາແຕ່ງກິນຢູ່ນີ້ໄດ້. ສ່ວນຫຼາຍຈະເປັນບາບີຄິວກໍໄດ້ເນາະ. ອັນນີ້ເປັນຊິງເນາະ ເປັນຊິງ ແລ້ວກະບາງຄົນທີ່ເຂົາເຈົ້າຢາກຕັ້ງບາບີຄິວບໍ ອີ່ຫຍັງ ເຂົາເຈົ້າກໍເອົາເຕົາຖ່ານມາເນາະ ເອົາເຕົາຖ່ານມາແລ້ວກໍຕັ້ງໄດ້ ແລ້ວກໍເຮັດປາຕີ້ຢູ່ເທິງນີ້ໄດ້ເນາະ. ແລ້ວກໍຫຼັກໆ ສ່ວນຫຼາຍກໍມາເບິ່ງວິວເນາະ. ອັນນີ້ເປັນ ເຫັນບໍ່ ຕຶກທີ່ສູງທີ່ສຸດຈັ່ງຊີ້ນະ ລອງຊູມເບິ່ງດູ. ອັນນີ້ເປັນລາຊະວົງເນາະ ຫຼັງຈາກລາຊະວົງແລ້ວກະເປັນອະນຸເລີຍເນາະ. ກະຖືວ່າສິ່ງທີ່ດີທີ່ສຸດກໍຄືວ່າມັນຢູ່ໃນຕົວເມືອງເລີຍນະ ຢູ່ໃນໃຈກາງເມືອງຂອງນະຄອນຫຼວງວຽງຈັນເລີຍຈັ່ງຊີ້ນະ ແລ້ວກະເປັນບ່ອນທີ່ໜ້າຢູ່ທີ່ສຸດເລີຍເນາະ. ແນວໃດເຮົາລົງໄປເບິ່ງຈິມນຳກັນ. ອັນນີ້ແມ່ນຈິມເດີ. ເຮົາສາມາດເຊັກໂຕນີ້ ມີທັງຈັກໂຕນີ້. ອັນນີ້ແມ່ນໂຣບບີເດີ ຢູ່ຊັ້ນໜຶ່ງເນາະ. ຖ້າເຮົາມີແຂກມາ ເຮົາສາມາດນັ່ງຢູ່ນີ້ ຫຼືວ່າເປັນສະວິມມິງພູລຂອງອັນເດັກນ້ອຍເນາະ ສາມາດລອຍນ້ຳຢູ່ນີ້ເລີຍໄດ້. ເຮົາມີຫ້ອງຮັບແຂກຄືກັນເນາະ. ອັນນີ້ເປັນຫ້ອງຮັບແຂກຢູ່ຊັ້ນໜຶ່ງເນາະ ສາມາດນັ່ງຫຼິ້ນຢູ່ນີ້ ຫຼືວ່ານັ່ງຮຽນຢູ່ນີ້ໄດ້ເນາະ.